ເພງ ຄຣີມກັນແດດລຸ້ນໃໝ່ບໍ່ນະ? ຄຣີມຂາວ ຄຣີມຂາວ. ວ້າ ເປັນຕົວນຳນ້ອງຊາພີ່ນ້ອງ ທາຂີ້ຕົມ ຄຣີມກັນແດດອີກ. ເປັນໄປແລ້ວ ຮູບເຂົາອັນແຊ່ນ້ຳນະ ເປັນໄປແລ້ວເພງນະພີ່ນ້ອງ. ແຫ້ງແລ້ວກະຝົນຕົກໃສ່ ແລ້ວກະກຳລັງມັງໆໜ້ອຍໜຶ່ງດຽວນີ້ນະ ຍັງດິບຢູ່ກະມີ. ນ້ຳຍ່ອຍ. ກາບສະບາຍດີ ສະຫວັດດີພີ່ນ້ອງ FC ໄທລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ອີກຄືເກົ່າຄືເດີມເນາະ. ສຽງກະຍັງຕ່າງໆຢູ່ ຍັງບໍ່ທັນດີຫວັດດີໄອພີ່ນ້ອງເອີຍ. ບໍ່ແມ່ນ acting ບໍ່ແມ່ນຫຍັງເນາະ ນີ້ຄືຊີວິດຈິງ ບໍ່ແມ່ນໃນລະຄອນ. ພາພີ່ນ້ອງມາຮຸບເຂົ້າປົບຝົນເນາະ. ຕອນນີ້ປະມານ 11 ໂມງເນາະ ກຳລັງແດດ ແລ້ວກະຟ້າວຮຸບ ຟ້າວເອົາຜ້າຕັງປົກໄວ້ເນາະ. ຕອນປະມານບ່າຍ 1 ບ່າຍ 2 ນີ້ກະຝົນກະມາອີກພີ່ນ້ອງເອີຍ. ຈ້າງໃຜກະຍັງມີດີເນາະ ບໍ່ມີໃຜເຮັດ ແລ້ວກະມີແຕ່ແມ່ກັບສາວຜູ້ໄທນີ້ເນາະ. ສາວຜູ້ໄທກະຕ້ອງບຸກບືນມາເຮັດນີ້ລະ ໄຄໄດ້ປະມານທິດປາຍແລ້ວ. ຈ້າງຄົນມາຮຸບມາຫົນຊ່ອຍເນາະ ສີ່ຄົນ ສາມສີ່ຄົນພີ່ນ້ອງ. ຟ້າວ ຟ້າວຢ້ານຝົນຕົກ ຮຸບເຂົ້າປົບຝົນພີ່ນ້ອງ. ພີ່ນ້ອງ FC ທາງຝັ່ງໄທເດ້ ເຂົ້າສຸກ ຫຼືວ່າເຂົ້າສຸກແລ້ວບໍ່ ຫຼືວ່າຕັດເຂົ້າໃນແມບນ້ຳແມບຝົນຄືກັນບໍ່ເນາະ ຄອມເມັນມາບອກແດ່ເດີ ພີ່ນ້ອງທາງຝັ່ງໄທຝັ່ງລາວເຮົາກະໄດ້. ເຂົ້າສຸກແລ້ວບໍ່ ພີ່ນ້ອງທາງຝັ່ງໄທນີ້ ເຂົ້າເປັນຄືຂ້ອຍບໍ່? ເຂົ້າແມບນ້ຳ ເຂົ້າກຳລັງຊິແຫ້ງ ແລ້ວກະຝົນຕົກໃສ່ ແລ້ວກະກຳລັງມັງໆໜ້ອຍໜຶ່ງດຽວນີ້ນະ ຍັງດິບຢູ່ກະມີ ນ້ຳຍ່ອຍສະໆຢູ່ກະມີເນາະ. ຕອນນີ້ນະແດດແດດ ບັດພໍບ່າຍ 1 ບ່າຍ 2 ມາລະຝົນຈາກມາບາດດຽວຈົນນ້ຳເຕັມຄາງນາເລີຍພີ່ນ້ອງ. ບັນຍາກາດຮຸບເຂົ້າເນາະພີ່ນ້ອງນີ້ ໂອ້ ຮຸບເຂົ້າປົບຝົນຈົນຫັນເຈີກະຊາວຢູ່ວາກໆຢູ່ ດັງໆແດ່ ສູ້ກັນໄປເນາະພີ່ນ້ອງ. ຈັ່ງໃດກະຝາກເປັນກຳລັງໃຈ ກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ແມ່ລ້ຽງດ່ຽວແດ່ເດີ ຄົນສູ້ຊີວິດ ແຕ່ຊີວິດສູ້ກັບເນາະ. ກະຄັນ FC ຢາກສະໜັບສະໜູນສາວຜູ້ໄທກະໂດຍການບໍ່ກົດຂ້າມໂຄສະນາເນາະ. ເມື່ອຍເດ້ ເພງ ຄຣີມກັນແດດລຸ້ນໃໝ່ບໍ່ນະ? ຄຣີມຂາວ ຄຣີມຂາວ. ວ້າ ເປັນຕົວນຳນ້ອງຊາພີ່ນ້ອງ ທາຂີ້ຕົມ ຄຣີມກັນແດດອີກ. ເປັນໄປແລ້ວ ຮູບເຂົາອັນແຊ່ນ້ຳນະ ເປັນໄປແລ້ວເພງນະພີ່ນ້ອງ. ຄຣີມກັນແດດລຸ້ນປີ 2025 ພີ່ນ້ອງ ເປັນຕົວນຳນ້ອງຊາມາ ແລ້ວກະທາຂີ້ຕົມເຊີ. ປູ້ ຮະ? ຄຣີມຂາວບໍ່? ຄຣີມຝຣັ່ງ ຄຣີມຝຣັ່ງ. ຄຣີມຫຍັງ? ຄຣີມຂີ້ຄວາຍ. ອໍ ຄຣີມຝຣັ່ງ. ຄຣີມຂີ້ດິນນັ້ນຕິ. ຂີ້ດິນ. ເກັບໃຫ້ມັນເບິດເດີລູກພີ່. ຈ້າງບ່າວເພງມາ ເບິດໄປແລ້ວໄດ໋ 30 ຫັ້ນລູກພີ່. ເອີ ເບີກໄປກ່ອນລະໄດ້ 30 ຮະ. ຮະ ເຫຼືອເທົ່າໃດບາດນີ້? ບໍ່ເທົ່າໃດ ເຫຼືອ 10 ພັນ. ໂອ້ຍ ຈ້າງເຂົາເຮຍ. ໂອ້ ເກັບເອົານຳລູກພີ່. ໂອ້ໂທ້ ຜູ້ ຜູ້ ເຂົ້າບໍ່ແມ່ນມັນໜ້ອຍເດ້ທຸກຄົນ. ນ້ຳນ້ອງຊາກະເລິກລະ ຮຸບເຂົ້າເນາະ. ຕັດເນາະ ກະຕັດກະບໍ່ຫາດ ຂ້ອຍລົດເມື່ອຍໂລດ. ຜູ້ເຊົາແຊ່ນ້ຳກະແຊ່ ແດດລະກະຊິມັງໆແດ່ລະພີ່ນ້ອງເອີຍ ກະຊິໄປຕາກໝ້າມັນອີກ. ຈ້າງເຂົາເຈົ້າຕັດ 4,000 ບາດ ຍັງບໍ່ໄດ້ແລ້ວ ຈ້າງກ່ຽວນຳອີກ ທັງຕັດທັງກ່ຽວພໍດີ 4,000 ບາດເລີຍ ລວມຄ່ະ. ກ່ຽວຍ້ອນເອົາເຂົ້າທີ່ມັນນັ້ນ ຂຽວໆຫັ້ນນະ ເຊັ່ນຂຽວໆນັ້ນນະ ເຂົ້າກ່ຽວແລ້ວກະມີໄດ໋ ຍ້ອນກ່ຽວເອົາເຂົ້າປົນກັນ ພີ່ນ້ອງເອີຍ. ສາຍພັນໃໝ່ ເຂົ້າປູກສາຍພັນໃໝ່ຂອງແມ່ສາວຜູ້ໄທ ເຂົ້າປູກປີ 2025 ສາຍພັນໃໝ່ ຄັກອີ່ຫຼີ. ຄົນມາກອງໄວ້ນີ້ເນາະ ຕອນທ່ຽງກະລົດ ລົດປັ່ນລົດສີ ເພິ່ນຊິມາສີເຮີເນາະ ແລ້ວກະເອົາມ້າເພິ່ນໄປຕາອີກ. ຄຶມໆ ຝົນຢູ່ນີ້ ຄືຝົນຊິມາອີກແລ້ວເດ້ພີ່ນ້ອງເອີຍ. ກໍເລີຍຟ້າວນາຍຈ້າງເພິ່ນມາຫົນນີ້ ມື້ລະ ຜູ້ຫົນນີ້ກໍຊິແພງກວ່າຜູ້ອັນນັ້ນຢູ່ ວັນລະ 250 ຄັນຈ້າງກ່ຽວກໍ 200. ຈ້າງຄົນນີ້ຊິລຳບາກແດ່ເດ້. ລົດໄຖສອງຄັນຊ່ອຍກັນນະ ຈ້າງສາມສີ່ຄົນ. ໂອ້ຍ ສາວຜູ້ໄທນີ້ບໍ່ໄຫວ ລົງໄປແດດນະ ກົ້ມ ເປັນຄືກັນເບິດເລີຍ ໂງະເງີຍກົ້ມເງີຍ ຄືຊິເປັນວິນ ຄືຊິຫົວສັກລົງກາງນານີ້ພີ່ນ້ອງເອີຍ. ເປັນແບບນີ້ ບໍ່ໄຫວແລ້ວ ຊິຕາຍກ່ອນເຂົ້າເລີຍເດີພີ່ນ້ອງເອີຍ ພະເພິ່ງຮ້າຍ. ຕອນນີ້ສາວຜູ້ໄທກະຂຶ້ນມາຫາເຫັດກິນເນາະ ຊິຕຳໝາກຫຸ່ງເລິງໆ ພີ່ນ້ອງນີ້. ເພິ່ນບອກວ່າມີຕ້ອງອັນລົງໄປກະຢ່າ ສາວຜູ້ໄທ ໄປເຮັດກິນຢູ່ເຮືອນ. ສາວຜູ້ໄທກະເປັນຫວັດແດ່ ເພິ່ນວ່າບໍ່ຕ້ອງລົງໄປກະຢ່າເນາະ ເຮັດກິນຢູ່ເທິງກະພໍແລ້ວ. ຊິຕຳໝາກຫຸ່ງເລິງສູ່ກິນ. ມາເດີ ມາເດີ ກິນເຂົ້າເດີ ບາດນີ້ ມາກິນເຂົ້ານຳກັນ ມີທັງຊີ້ນຈ້ຳ ປີ້ງປາແຫ້ງ ໂອ້ ຫຼາຍຢາຍຫ່າງ ໂອ້ ຫຼາຍຊິຍາ ຕຳບັກຫຸ່ງ ມັນຕໍ່ລະຊິເປືອງດຽວ ຕົ້ມບັກຫຸ່ງເຫຼືອງ ໃສ່ລະອັນນັ້ນນະ ຕົ້ມເຄື່ອງໃນ. ມາເດີພີ່ນ້ອງ ບັນຍາກາດຢູ່ທົ່ງໄຮ່ທົ່ງນາ ຄືເກົ່າມື້ນີ້ ຫຼາຍຄົນ ອາ ຫານ ອາຫານການກິນຄືເກົ່າຄັບພີ່ນ້ອງ. ມື້ນີ້ມີຫຍັງແດ່? ຫຼາຍຢ່າງ ປາກງົວ ຊີ້ນດາດ ເຄື່ອງໃນ ປາຍ່າງ ມາມ່າ ໂອ້ ຕຳບັກຫຸ່ງ ຕຳແຄຣອດບໍ່? ມາ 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 ລູກເກິ່ງມາ ຕຳບັກ ໂອ້ ສາມັກຄີຊ່ວຍກັນເຮັດ ເຮັດບາດນີ້ ສາມັກຄີຊ່ວຍກັນຄົນລະໄມ້ຄົນລະມື. ຫຸບເຂົ້າວຸ່ນວັ່ນວຸ່ນວັ່ນ. ໂອ້ຍ ມັດດຽວຕິຫົວໜ້າ ເອົາມັດໜຶ່ງ. ເຂົ້າກໍຍັງເປະຢູ່ ເປະອອກ ໃຈເຢັນໆ ວຸ່ມວາມ ດຽວເຂົາຊິຮູ້. ໂຕເປະໂຕແຫ້ງ ມັງໆ ແມ່ງໆ ເອົາຫົວໜ້າ ເລັວ. ໂອ້ ນ້ຳເທວະດາເຮັດແລ້ວ ນ້ຳເທວະດາຂອງແທ້ນະຮະ ນ້ຳມີແຮງ. ສຳລັບຄລິບນີ້ສາວຜູ້ໄທກໍຊິຂໍຈົບໄວ້ພຽງເທົ່ານີ້ເດີ FC ເດີເນາະ. ກະຫົນເຂົ້າມື້ນີ້ກໍຄືຫົນມາຍັງບໍ່ທັນແລ້ວຊ້ຳທຸກຄົນເອີຍ ຝົນຕົກມາແຮງໆ ເນາະ ຝົນຕົກມາກໍເຂົ້າຈົນປຽກເບິດເລີຍ. ຫົນເຂົ້ານຳກໍບໍ່ທັນເນາະ ຝົນຕົກມາຢ່າງແຮງເລີຍເນາະ. ໂອ້ຍ ລຳບາກຫຼາຍທຸກຄົນເອີຍ ເຮັດນາກໍໄດ້ເນາະທຸກຄົນ ປະມານນີ້ເນາະ. ສຳລັບຄລິບນີ້ກໍຝາກ FC ກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຜູ້ໄທແມ່ລ້ຽງດ່ຽວແດ່ເດີ. ເຂົ້າຢູ່ເທິງນີ້ກໍຍັງບໍ່ທັນໃຫຍ່ເນາະ. ເອົາ ສຳລັບຄລິບນີ້ກໍຝາກຂອບຄຸນຫຼາຍໆ ນຳ ພໍ້ກັນໃນຄລິບໜ້າເດີ. ສະຫວັດດີຄ່ະ.